ບິ່ງປັບເນາະ 30 ນາທີພີ່ນ້ອງ. ສະເດີ ຂໍອະນຸຍາດເປັນເຊີນທ່ານເຈົ້າພາບ ສະບາຍດີ FC ທຸກທ່ານພີ່ນ້ອງ. ຕັດພາບມາອີກທີພີ່ນ້ອງເອີຍ ຄວາມບ່ອນຄວາມ ຄົນແໜ້ນອັດເລີຍ ຈົນບໍ່ມີບ່ອນວ່າງບາດນີ້. ເອີ້ນວ່າເວລານາທີເປັນສິລິມົງຄົນເນາະ ມາຮອດມາເຖິງກັນ ຂໍອະນຸຍາດເຊີນທ່ານເຈົ້າພາບເນາະ ມາທາງຫຼັງເວທີໄດ້ເລີຍພໍ່ເດີເນາະ. ປະສານວຽກປະສານງານກັບໜ່ວຍລະຄອນລຳເຮົາ ອັນນີ້ທີມງານແມ່ຍົກ ອັນນີ້ນັ່ງເຕັມຕະຫຼອດ. ທາງທີມງານເຮົາຈະໄດ້ດຳເນີນງານເນາະ ຕາມຄຳພັດນັດໝາຍກັນພີ່ນ້ອງ. ມື້ນີ້ທາງເຈົ້າພາບມີແນວໃດຊິເວົ້າຊິວ່ານຳພີ່ນຳນ້ອງທີ່ມາຕຸ້ມມາໂຮມ ມາເບິ່ງມາຊົມຜົນງານການສະແດງເນາະ. ຫຼືວ່າທາງອຳນາດການປົກຄອງມີແນວໃດຊິເວົ້າຊິວ່າ ປະກາດກົດລະບຽບ ຫຼືວ່າປະຊາສຳພັນເນາະ ກ່າວຈຸດປະສົງ ກ່າວຄຳປາໄສ ກະເຊີນຫຼັງເວທີເດີພໍ່ເດີເນາະ. ກໍຖືວ່າລູກຫຼານທີມງານເຮົາມາຮອດມາເຖິງກັນມື້ນີ້ ໂອ້ໂຫ ຄົນ ຄ່ຳແດ່ ແຕ່ວ່າກໍພ້ອມແລ້ວພີ່ນ້ອງເນາະ. ເຖິງວ່າຊິຄ່ຳ ກະທວງກະທັນຕໍ່ໂມງຕໍ່ເວລາເນາະ. ຖືວ່າບັນຍາກາດແຫ່ງຄວາມມ່ວນຄວາມຊື່ນທີ່ລູກຫຼານທີມງານແສງຄຳສັນຫາມາຝາກມາຕ້ອນມື້ນີ້ ຮັບປະກັນຄຸນນະພາບດ້ານໜ້າເວທີເນາະ. ຄືເກົ່າພີ່ນ້ອງ ບັນດານັກສິລະປິນເຮົາ ຂາດກັນກະບໍ່ຫຼາຍພີ່ນ້ອງ ພຽງແຕ່ຜູ້ໜຶ່ງສອງຄົນເທົ່ານັ້ນພີ່ນ້ອງເນາະ. ແຕ່ວ່າຮັບປະກັນທາງດ້ານໜ້າເວທີ ແຊບຄືເກົ່າວ່າຊັ້ນ. ນຳໜ້າປະທານໂດຍທາງຫົວໜ້າຜູ້ນຳທີມງານເຮົາ ທາງບ່າວພະເອກໜຸ່ມຕາມຝັນ ບ່າວເອລະວັນ ມີໄຊເນາະ. ສະນັ້ນທ່ານເຈົ້າພາບເຮົາມີແນວໃດຊິເວົ້າຊິວ່າ ຫຼືວ່າມີລາຍການ FC ເພິ່ນວ່າຖ່າຍຄລິບໃຫ້ເບິ່ງແດ່ເດີ ຈັດໄປພີ່ນ້ອງເອີຍ. ກ່ຽວຂ້ອງກັບວົງທີມງານກະມາທາງຫຼັງເວທີແດ່ເດີເນາະ ເພາະວ່າເວລານາທີມັນ 8 ໂມງເຄິ່ງກັນແລ້ວເນາະ. ທາງທີມງານເຮົາກໍຊິໄດ້ເລີ່ມເປີດການສະແດງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນແລ້ວເນາະ. ວັນນີ້ຈຸດປະສົງແນວໃດເນາະ ເປັນໃນງານບຸນຂຶ້ນເຮືອນໃໝ່ບໍ່ ຫຼືວ່າຈັ່ງໃດ? ໂຕນີ້ເພິ່ນກໍບໍ່ທັນໄດ້ມາເວົ້າມາວ່າກັບທີມງານເຮົາລາຍລະອຽດເນາະ. ເພາະສະນັ້ນກໍຂໍນຳເຈົ້າພາບເຮົາມາປະສານວຽກປະສານງານແດ່ ເວົ້າກັນໄປຈັ່ງໃດມາຈັ່ງໃດແດ່ເນາະ. ງານຈຸດປະສົງເຮົານີ້ແມ່ນງານອີ່ຫຍັງພີ່ນ້ອງເນາະ. ຂໍໃຫ້ທາງພິທີກອນເພິ່ນໄດ້ເວົ້າໄດ້ວ່າຫຼັງເວທີກັບພີ່ກັບນ້ອງເນາະ. ພິເສດກໍຂອບໃຈທັງພີ່ນ້ອງຊາວເມືອງສອງຄອນເນາະ ທັງພີ່ນ້ອງຊາວແຂວງສະຫວັນນະເຂດທີ່ໜ້າຮັກສຸຜູ້ສຸຄົນເນາະ ທັງ FC ແຟນຄລັບເຮົາກໍຖືວ່າເຕັມໜ້າເວທີມື້ນີ້. ໂອ້ຍ ພີ່ນ້ອງເພິ່ນບໍ່ຖິ້ມບໍ່ປະ ມາຍາມໃດເພິ່ນກໍມາໃຫ້ກຳລັງຈິດກຳລັງໃຈຈົນຈ້ຳໜ້າເວທີເນາະ. ຊິເປັນທັງເຈ້ໃຫຍ່ເຮົາມື້ນີ້ເພິ່ນກໍມາເດ້ເນາະ. ມື້ວິນນີ້ໂທຫາກັນພໍດີ ໂທລະສັບເບິດແບັດວ່າຊັ້ນ. ຮະ ບໍ່ທັນໄດ້ບອກລາຍຊື່ ຊື່ສຽງຮຽງນາມພີ່ນ້ອງຕອນນີ້ ເພິ່ນກໍຊິຮູ້ຢູ່ດອກວ່າຊັ້ນເນາະ. ເຈ້ຈັນທາເພິ່ນກໍມາຮອດ ທັງທີມງານທາງບ້ານນາພູເນາະ ຫຼືວ່າຊິເປັນທັງພີ່ນ້ອງຊາວເມືອງໄຊພູທອງເນາະ ທັງພີ່ນ້ອງທາງແຂວງສະຫວັນນະເຂດເນາະ ເພິ່ນກໍມາຮອດມາເຖິງກັນສຸຜູ້ສຸຄົນແລ້ວ. ຢູ່ດີມີແຮງທັງພີ່ນ້ອງບ້ານນາພູ ທັງພີ່ນ້ອງບ້ານອີສັງ ນາຫອຍປາງມື້ນີ້ເນາະ ເປັນພິເສດພິເສດ. ບ້ານນາດູ ບ້ານນາຈານເນາະ ທາງເມືອງສອງຄອນ ບ້ານອ່າງນາຄຳບໍ ບ້ານນາຄຳນາພົວວ່າຊັ້ນ. ດີອົກດີໃຈພີ່ນ້ອງເນາະ ເພິ່ນກໍມາຮອດມາເຖິງກັນຫຼາຍຜູ້ຫຼາຍຄົນ. ມື້ນີ້ມີຈຸດປະສົງແນວໃດຊິເວົ້າຊິວ່າກັບທາງພິທີກອນເຮົາ ທາງເຈົ້າພາບ ເຊີນເດີເນາະ. ຮະ ເພື່ອລໍຖ້າທາງຄະນະອະນຸກຳມະການເພິ່ນ ທາງອາຈານ. ຄົນຈົນລົ້ນຫົນທາງພີ່ນ້ອງເອີຍ. ເຂົາເຈົ້າມັກອີ່ຫຼີຂະໜາດນີ້ເນາະ. ອີກຢ່າງມັນກໍບໍ່ໄດ້ມີງານທາງໃດເດ້ ບໍ່ໄດ້ມີງານປັບກັນເດ້ ຄົນເລີຍຫຼັ່ງມາເບິ່ງ. ບ່ອນນັ້ນນະຊິເປັນຫົນທາງນະ ເປັນຫົນທາງທ່ຽວ. ຄົນໄປນັ່ງເຕັມເລີຍ. ກະຖືວ່າເວລານາທີນີ້ພີ່ນ້ອງຄອງຄອຍຖ້າ ມາຮອດມາເຖິງກ່ອນທີ່ພີ່ນ້ອງໄດ້ເບິ່ງໄດ້ຊົມຜົນການຈັດສະແດງຂອງທັງລູກທັງຫຼານ. ຊ່ວງນີ້ຊິຂໍອະນຸຍາດນຳພາພວກທ່ານໄດ້ມາພົບ ແລະ ສຳຜັດກັບທາງພະຍາບານເນາະ ຫຼືວ່າຕາງໜ້າທາງອຳນາດການປົກຄອງ ຕາງໜ້າທາງເຈົ້າພາບເນາະ ເພື່ອຊິໄດ້ຂຶ້ນເວົ້າຂຶ້ນວ່າ ມາຈາກທີ່ໂດຍກັບພີ່ນ້ອງກ່າວຄຳປາໄສເນາະ ຈາກຂອງສູນບັນຍາກາດແຫ່ງຄວາມຊື່ນຂອງວງທີມງານ. ຂໍສຽງປົບມືຈາກທາງປະທານແຂກທີ່ມີກຽດເຮົາ ສວດໆຕ້ອນຮັບທາງອຳນາດການປົກຄອງເພິ່ນແດ່ເດີ. ເຈົ້າພາບຊິຂຶ້ນເວທີ. ທາງອາຈານນັກດົນຕີເຮົາໄປໃສເນາະ? ທາງພະຍາບານເພິ່ນຈະໄປຈວດໃຫ້ແດ່ຈັກບາດ ທາງອາຈານມືກອງເພິ່ນ. 43 ລ້ານເນາະພີ່ນ້ອງເນາະ. ດັ່ງນັ້ນ ຂ້າພະເຈົ້າຊິມີກົດລະບຽບໜ້ອຍໜຶ່ງເນາະ ເພາະສະນັ້ນຖືວ່າຂໍອະນຸຍາດເນາະ ໜຶ່ງເນາະ ຫ້າມບໍ່ໃຫ້ບຸກຄົນໃດເນາະ ທີ່ມາສ້າງຄວາມປັ່ນປ່ວນ ຫຼື ອາລະວາດຕີກັນພາຍໃນງານເປັນເດັດຂາດເນາະ. ຖ້າຫາກມີໃຜທີ່ວ່າກໍ່ກວນ ຫາກອ້າຍນ້ອງ ປກສ ປກຊ ເຮົາໄດ້ຈັບໄດ້ໄລ່ທັນ ແມ່ນຈະປັບໃໝເປັນຈຳນວນເງິນ 50 ລ້ານກີບ ແລະ ກໍມອບໃຫ້ດຳເນີນຄະດີຕາມກົດໝາຍເນາະ. ແລະ ກໍຕໍ່ໄປເນາະ ກໍຄືວ່າຜູ້ທີ່ມາເບິ່ງລຳເລື່ອງກໍ່ກອນໃນຄືນນີ້ເນາະ ກໍຢ່າລືມເນາະ ຊັບສິນຂອງຕົວເອງເດີພີ່ນ້ອງ. ອັນໃດເນາະ ເຊັ່ນວ່າລົດລາງພາຫະນະເນາະ ເງິນຄຳທີ່ວ່າປະໄວ້ຢູ່ເຮືອນ.